ສະບາຍດີພີ່ນ້ອງ ຫາກໍມາຮອດບ້ານບ່າວດາວພີ່ນ້ອງ. ສະບາຍດີເດີພີ່ນ້ອງ ເບິດສຸຜູ້ສຸຄົນ. ສະບາຍດີພີ່ນ້ອງ. ແມ່ເຖົ້າໄດ້ຫຍັງມາຝາກ? ເອົາມາໃຫ້ ໄດ້ບັກຫຸ່ງກັບອັນຂີ້ກະຕຸກທີ່ເຮົາໄປເກັບອັນໃດລະ ເດ້ພີ່ນ້ອງ ອີ່ແມ່ລາວເອົາມາຢຽບ ຍັງໃໝ່ໆຢູ່ເລີຍ ເອົາມາຢຽບ. ກະຕຸກທີ່ໄປເກັບມາອ່ອຍໄຟ ໄປຂໍນຳລາວມາ ແລ້ວກໍໝາກກະບົກ ໝາກກະບົກກໍໄດ້ມາອີກ ແລ້ວຍັງອີກ ໄດ້ບັກຫຸ່ງອີກໝາກໜຶ່ງ ໄດ້ບັກຫຸ່ງດິບມາຕຳ. ປາດ ຜັກອີ່ຫຍັງເຮົາຄືໃຫຍ່ໄວແທ້ ອີ່ແມ່ເຮັດຄ້າງເລີຍ. ປາດ ອີເຖີ ນ້ອງເນີຍເດ້ ບໍ່ໄດ້ມາບໍ່? ຢູ່ຖຽງບໍ່? ປາດເຖີ ສວນ ປາດເຖີ ສວນຜັກເພິ່ນ. ຜັກກາດເຮົານະ ເລີ່ມໃຫຍ່ເລີຍ. ໂຫ ບັກແຕງກໍປ້າ ບໍ່ເຫັນສາມສີ່ມື້ ສີ່ມື້ນີ້. ສັດຈວດລະເດ້. ຜັກອັນຊີນີ້ກໍປ້າດໂທ້ ພັນປາພີ່ນ້ອງ ພັນປາ. ນີ້ ປາດຕິໂທ້ ຜັກບົວກໍຂຶ້ນຫຼາຍເລີຍ. ໂອ້ຍ ຜັກຊີກໍຂຶ້ນ. ປາດເດ້ນະ ຄຸນເນີຍແມ່ ນ້ອງເນີຍພີ່ນ້ອງ. ຜັກສະແງະອີ່ແມ່ອອກເດ້ນີ້. ເດ້ນີ້ ຫາກໍເປັນເບ້ຍ. ອັນເອົາສອກຫົດມັນອັນນັ້ນ ມົດແດງດິນວ່ານີ້. ຫົດເບິດນີ້ຮອດນານທົ່ວ. ຕາຍເບິດບໍ່ນີ້? ໂອ້ ຊື່ນເຊີຍເນາະ. ຜັກສະຫຼັດຄືກະບົງຢູ່ວ່ານີ້. ນີ້ ປາດ ສວນຜັກເຮົາ ບໍ່ເຫັນຄາວດຽວນີ້ກໍໃຫຍ່ໄວເລີຍເນາະ. ປາດ ບັກຖົ່ວ ພີ່ນ້ອງ ຈັກໃຜມາພີ່ນ້ອງ. ຮູ້ວ່າເຮົາມາ ແລ່ນມາເລີຍ ນາງເອກນ້ອຍກັບພະເອກນ້ອຍ ນ້ອງເນີຍກັບຄຳພອງ. ໃສລະເນີຍ ໄປຮອດໃສເລີຍ? ສາວກະໂປງຫ້ຽນໄປໃສເລີຍ? ຜູ້ໃດໄລ່ແບ້ກັບຄຳພອງ ເນີຍ. ລາວເພິ່ນກຳລັງຕັກ ເພິ່ນຊິກິນເຂົ້າພີ່ນ້ອງເອີຍ ແກງບັກຫອຍ. ປາດ ກິນຄົນດຽວຄືຊິກິນຫຼາຍແທ້ ຈົນໝົດໝໍ້ເລີຍ. ກິນໝົດເລີຍ. ເຮົາຖ້າກິນບັກຫຸ່ງສຸກນີ້ແຫຼະ. ເປັນແຜ່ນງາມຄືນ້ຳອ້ອຍ ແຕ່ບໍ່ແມ່ນເນາະຈ້ະ ເປັນທີ່ດັງໄຟ. ຫາກໍເຮັດປີນີ້ໄດ້ນີ້ ເພື່ອຊິໄດ້ສ່ຳນີ້ ໄປໂຄກເທົ່າໃດ ລົບເທົ່າໃດເລົ່າ. ບັກຫຸ່ງສຸກ ຢາກກິນບັກຫຸ່ງສຸກ. ບໍ່ມີລົດຕະຫຼາດນ້ອຍມາບໍ່ເນາະ ຢາກໄດ້ເຂົ້າປຸ້ນ. ນ້ອງເນີຍກໍຈັກແລ່ນໄປໃສອີກແລ້ວ ຄືວ່າແລ່ນມາແລ້ວເດ້ ມາແລ່ນໄລ່ແບ້ກັບຄຳພອງ ນາງກໍຢູ່ແຖວນີ້ແຫຼະ. ນາງບໍ່ຮູ້ ນາງບໍ່ຈັກຈະມາ ຈະນາງບໍ່ເຫັນມາຈະ. ມາເດີພີ່ນ້ອງ ກິນເຂົ້ານຳກັນພີ່ນ້ອງເອີຍ. ແຕ່ລະກ້ອງ ກ້ອງກໍບໍ່ຢາກແຈ້ງປານໃດ. ຫິວເຂົ້າມາກເລີຍ ກົບພໍ່ແມ່. ແຊບບໍ່ຊະ? ທຳໄມກໍນຳງົວເພິ່ນ ແກງບັກຫອຍໃສ່ກົບພີ່ນ້ອງ. ແລ້ວກໍຂະແຍງ ແລ້ວກໍຂະແຍງ ເພິ່ນບໍ່ໃສ່ອັນຜັກຊີບໍ່? ມຸງແລ້ວເຮືອນນ້ອງຢ້ຽມນະ? ມຸງໝົດເລີຍ. ແລ້ວຊິຂຶ້ນໄປເບິ່ງກ່ອນ. ສັງກະສີ ສີຫຍັງ? ສີຂາວເລີຍ. ຂຶ້ນບໍ່? ກິນເຂົ້າແລ້ວ. ໄປຫາຕັກກະແຕນກ່ອນນະ. ແຊບຢູ່. ມາເດີພີ່ນ້ອງເດີ. ກິນເຂົ້ານຳບ່າວດາວ. ຕິບເຂົ້າກະຮຽນຫຽນ ບໍ່ແມ່ນວ່າຊິຊື້ໃໝ່ຢູ່. ເອົາມາລືມ. ລືມເນາະ. ລືມຢູ່ເຮືອນ. ກິນຈົນຕິບເຂົ້າຫຽນພີ່ນ້ອງ. ພາມັນນະຍັງດີຢູ່ເດ້ ແຕ່ໜ່ວຍມັນນະ. ກິນດຸໂພດ. ໃສ່ເປັນປີສອງປີເລີຍເນາະ. ຍ້າຍບ່ອນພີ່ນ້ອງເອີຍ ບ່ອນນີ້. ໄປຕິບເຂົ້າ. ສະບາຍດີພີ່ນ້ອງ. ສຸກຢູ່ບໍ່ໝາກຫຸ່ງ? ສຸກຄາຕົ້ນໝາກຫຸ່ງກໍໄດ້. ໄດ້ກິນເຂົ້າ ແມ່ແກງໃສ່ກົບ. ເວີຍ ກົບຕົວດຽວນີ້. ມັນຍັງຕ່ອນກົບ ແຕ່ວ່າບໍ່ຫາຍເບິດແຮງ. ກິນໝາກຫຸ່ງສຸກກັບເຂົ້າພີ່ນ້ອງເອີຍ. ແມ່ກິນເຂົ້າແລ້ວບໍ່? ແລ້ວແຫຼະ. ຢູ່ພຸ້ນນະເຂົ້າໜຽວໆເດ້ ຢູ່ບ້ານເຮົາ. ອີ່ແມ່ໄປຊີປົນກັນ. ເຂົາເກັບເອງກັບເຂົາເກັບຂາຍ. ລ້ຽງແມ່. ນີ້ແຫຼະ ຕອນຕົກນີ້. ຂອງອີ່ແມ່ໄດ້ ເຮົາບໍ່ໄດ້ໄປຫາ. ເຮົາໄດ້ໄປຫາ. ມັນຕົກແລ້ວທາງນັ້ນ. ຕົກຢູ່ຫາອຶດ. ມັນຊິພໍກຸ້ງຫຼາຍຄືຈັກນະ. ຊິພໍມີຢູ່. ມັນຊິເປັນຖົງເນາະ ມັນຊິເປັນອັນ ເປັນໂຄກເປັນຫຍັງ ກຸ້ງມັນຊິມີ ອັນນີ້ພວກກຸ້ງກໍອຶດ ມີແຕ່ນັກຮຽນເພິ່ນທຽງກະເບືອ ເອົານ້ອຍ. ໃຜມື້ຍັງ ບໍ່ຕ້ອງຮຽນ ຢ້ານໂຄວິດ ເພິ່ນບອກວ່າປິດບ້ານ ປິດບ້ານ ບ້ານເຂົາເປັນໂລກເຂົາຮຽນ ມີແຕ່ເຂົາຢູ່ແຕ່ເຂົາ ບ້ານເຂົານັ້ນປິດເລີຍ ໂລກທາງໃດ. ໂອ້ຍ ຝາຄືເກົ່າ ແມ່ໄປເຊົ້າ. ກິນຫອຍບໍ່ໄດ້ເນາະ. ເຂົາປິດ ແຕ່ວ່າເນາະ ມັນເຂົາ ແຕ່ວ່າເຂົາຫຼັງໄປ ເຂົາຢ້ານ. ຄຳພອງກໍບໍ່ໄດ້ໄປເນາະ. ສຸດຍອດພີ່ນ້ອງ ເຮັດກິນ. ທຽງຄຳພອງຜູ້ໃດແມ່? ຮະ? ໂອ້ ແມ່ນແລ້ວເນາະ ເຂົາສົ່ງຢູ່ຫັ້ນ. ອັນນັ້ນແມ່ໃຫຍ່ກໍເອົາສົ່ງຢູ່ຫັ້ນ ມາແຕ່ບ້ານນ້ອຍເດ້. ເຮັດນີ້ແຕ່ລະມື້ຜູ້ດຽວມັນ ຫຼິ້ນຢູ່ຫັ້ນເນາະ. ລົດຖີບບໍ່ໄດ້ມານຳ ບໍ່ຄືວ່າຊິຈັກຜູ້ໃຫຍ່ມາແລ້ວລົງຫັ້ນລືມ ເຮັດແມ່ໃຫຍ່ເມື່ອຍຢູ່ຜູ້ດຽວ ເມື່ອຍໄປນຳ. ວ່າບໍ່ຫຼິ້ນນຳກູຢູ່ນີ້ແຫຼະ. ເຈົ້າເຂົ້າມາແຕ່ໂຮງຮຽນ ມັນຈັ່ງໄປຄ່ຳ. ເຂົາໄປໄລ່ແບ້ນະ ມັນເຂົ້ານະ. ຫຶ? ໄປໄລ່ແບ້ໃສ່ໄຟຢູ່. ເຂົາໃສ່ຫຼາຍປີເຂົາໃສ່ເລື່ອງກິນ ກິນເຂົ້າແລ້ວ. ກິນຫອຍກັບຫຍັງ? ຊິເປັນອີ່ຫຍັງ? ບໍ່ຫອຍອັນນີ້ນະ ຫອຍອັນນີ້ ຫອຍຂົວບໍ? ແມ່ເຈົ້າ ອັນນີ້ຫອຍຂົວຫຼືຫອຍງົມແມ່? ຫອຍຂົວນະເດ້ ຜູ້ແກງເຊົ້າ ເຮົາບໍ່ໄດ້ກິນ. ຢູ່ໃສ? ຫຶ? ຂົວຢູ່ໃສ? ອ້າວ ຂົວແຕ່ມື້ພຸ້ນ ແຕ່ກີ້ພຸ້ນໃນກະຕ່າຫັ້ນເດ້. ແມ່ແກງທຸກຢ່າງຫັ້ນນະ. ຊິໄປຂົວໃນໃສ ກິນບໍ່ໄດ້. ໂອ້ຍ ຫຼາຍຄັກ. ສະອອນຜັກເຮົານີ້ ຜັກຫຍັງ? ຜັກຊີ ງາມຢູ່ ງາມ ງາມ ຖ້າຜັກສະຫຼັດຂຶ້ນນີ້ ໂອ້ຍ ຜັກອັນນັ້ນອອກແລ້ວຕື່ມເນາະ ຫຼາຍມື້ຕື່ມ ຜັກຂະແຍະຈ້ະນະ ຜັກຂະແຍະມັນກິນໄດ້ ມັນຊິໜາຄືກັບຜັກຊີ ອອກໄດ້ຊະ ອອກ ແຊບຢູ່ເດ້ ຫຼາຍມື້ເຮັດແຕ່ຄືມື້ເຮົາໄປຊອງ ຫຼາຍມື້ແລ້ວ. ວ່າລົດໄຖເຂົາໄວ້ຫົ່ມຢູ່ໃນກາງນາ ຄົນນ້ອງຫັ້ນ. ເອີ ເພິ່ນໄປຕັດຜົມໃໝ່ພີ່ນ້ອງ. ຕັດໃຫ້ມັນເປັນຊົງ. ສຸມຮອດເຖິງນະ. ເອີ ໜ້ອຍບໍ່ມາຫະ? ຫຶ? ມາແລ້ວ ພວກບໍ່ໄດ້ຊື້ບັກເລີດ ບັກເລີດໄດ້ວ່າ ເອົາຖົງເອົາເສື້ອມາໃຫ້ພໍ່ ເພິ່ນຄືພໍ່ ເຮີ້ຍ ເສື້ອເຈົ້າກໍແມ່ນບໍ່? ແມ່ນ ເສື້ອນອນຕົວໜຶ່ງເດ້ ມີຖົງແລ້ວ ງາມ ຊື້ໃຫ້ແມ່ແດ່ ເປັນຫຍັງ? ຊື້ໃຫ້ພໍ່ແດ່ ນີ້ເປັນຫຍັງ? ເພິ່ນກໍວ່າໄປຢູ່ກຸງເທບ ແລ້ວມັນ ເບິ່ງໝູ່ກໍພໍດີເລີຍເບິ່ງ. ງາມຄັກ ຄັກ ຄຸນຄັກນະ ຄຸຍແລ້ວເຂົາວ່າ ພໍດີຄັກວ່າ ຖົງກໍມີ ຕົວນັ້ນບໍ່ມີຖົງໃສ່ຫຍັງກໍຍາກ. ເອົາເບິ່ງ ຖ້າແມ່ເພິ່ນໄດ້ເສື້ອໃໝ່ພີ່ນ້ອງ ຖ້າແມ່ເບິ່ງດູ ນຸ່ງເສື້ອໃໝ່ ງາມຢູ່ໃດ໋ ນີ້ລູກຊາຍຊື້ມາໃຫ້. ເຈົ້າຂອງອີ່ພໍ່ເດ້ ເສື້ອນວມ ຂອງພໍ່ ເທິງເກີບ ເທິງຜູ້ຊ່າງພຸ້ນ ເກີບຕົກພຸ້ນ ເກີບກໍໄດ້ນະ ເກີບກໍເກີບຜູ້ບ່າວນ້ອຍພຸ້ນ ພໍ່ ເກີບຜູ້ບ່າວນ້ອຍ ຕີນລາວບັກໃຫຍ່ໜຶ່ງບໍ່ແມ່ນຕິ? ຮະ? ພໍດີຢູ່ດອກ ລົງໄປຫັ້ນບໍ່? ນີ້ຕິ ເປັນຜູ້ຊາຍຜູ້ນີ້ແຫຼະເນາະ. ເອີ ເອົາອອກມາເຜີຊິໃຫຍ່ໆແດ່ ພໍດີ ພໍດີເນາະ. ເບິ່ງ ເສື້ອບໍ່ນ້ອຍໄປບໍ່? ຮະ? ເສື້ອໂຕນີ້ ໂຕນີ້ ພໍດີເລີຍ ໃສ່ໄດ້ສອງດ້ານເທົ່າໃດນະ ແມ່ນຕິ? ກໍຄືກັນເນາະ ເສື້ອສອງພື້ນພຸ້ນບໍ່ນີ້? ປາດໂທ້ ທາງນີ້ກໍຄືກັນນະ ທາງນີ້ກໍໃສ່ໄດ້ ທາງນັ້ນກໍໃສ່ໄດ້ເດ້ຫັ້ນນະ. ເອີ ງາມ ງາມຢູ່ ແຄ່ເອົາແຕ່ສີນີ້ ຊົງກໍສີ ຊົງຢີນໂຕໜຶ່ງ ຊົງຢີນ ຊົງຢີນບໍ່ປານໃດ. ເອົ້າ ຫັນມາທາງນີ້ ໄປອີກ ເຮົາຍັງກິນຢູ່. ລາລະຊະພີ່ນ້ອງ ຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ພົບກັນໃໝ່ຄລິບໜ້າພີ່ນ້ອງເອີຍ. ນ້ອງເນີຍກໍ ແລະ ອີພຽງກັບພ້ອງ ຈັກໜ່ອຍຈັ່ງເຫັນ ຈັກໜ່ອຍນາງກໍຈັ່ງມາ. ເຂົາມີໝູ່ນີ້ ລາເດີພີ່ນ້ອງ ສະບາຍດີ. ວ່ານີ້ບໍ່ຫຼິ້ນນຳກັນ.